ສະບາຍດີເພື່ອນໆທຸກຄົນ, ຊ່ວງນີ້ OKX ມີການແຂ່ງຂັນເທຣດທົ່ວໂລກເນາະ, ເຊິ່ງລາວເຮົາເອງກໍເປັນປະເທດໜຶ່ງທີ່ສາມາດເຂົ້າຮ່ວມການແຂ່ງຂັນໃນການເທຣດໄດ້ເນາະ. ເງິນລາງວັນລວມທັງໝົດ 1 ລ້ານ USDT ເນາະ, ເຊິ່ງເປັນຈຳນວນທີ່ຫຼາຍ ຫຼາຍແຮງເນາະ. ແລ້ວກະຈະເລີ່ມຈັ່ງໃດ, ຈະມີລາຍລະອຽດຈັ່ງໃດ, ດຽວເຮົາເຂົ້າໄປເບິ່ງນຳກັນເລີຍເນາະ. ກ່ອນທີ່ເຮົາຈະເຂົ້າໄປເນື້ອຫາເນາະ, ກ່ອນອື່ນໝົດກະຝາກເພື່ອນໆກົດໄລ, ກົດແຊ ແລ້ວກະກົດ Subscribe ຊ່ອງ YouTube ເນາະ, ລວມທັງ Facebook Page ເພື່ອເປັນກຳລັງໃຈ ແລ້ວກະດົມກໍຈະມາແຊເລື່ອງລາວຕ່າງໆ ກ່ຽວກັບ Cryptocurrency ການເທຣດອີ່ຫຍັງຕ່າງໆ ໃຫ້ເພື່ອນໆໄດ້ມາເບິ່ງນຳກັນເນາະ. ໂອເຄ, ເພື່ອເປັນການບໍ່ເສຍເວລາ, ດຽວເຮົາເຂົ້າໄປເບິ່ງກັນເລີຍເນາະ. ອັນນີ້ກໍຈະເປັນແຄມເປນທີ່ OKX ໄດ້ຈັດຂຶ້ນເນາະ, ເປັນ Global Trading Championship ເນາະ, ກໍເປັນການແຂ່ງຂັນເທຣດທົ່ວໂລກເນາະ, ເຊິ່ງລາວເຮົາກໍເປັນປະເທດໜຶ່ງທີ່ສາມາດເຂົ້າຮ່ວມແຄມເປນນີ້ໄດ້ຄືກັນ. ເຊິ່ງລາຍລະອຽດຂອງແຄມເປນນີ້ມັນຊິມີຫຍັງແດ່ເນາະ, ກໍຄືມັນເລີ່ມຈັດຂຶ້ນຕັ້ງແຕ່ວັນທີ 27 ມື້ນີ້ແລ້ວເນາະ, ວັນທີ 27 ແລ້ວກະແຄມເປນນີ້ຊິຈົບວັນທີ 21 ເດືອນ 12 ກະເດືອນໜ້າເນາະ. ແລ້ວກະຄືຕອນນີ້ເນາະ ດົມໄດ້ເຂົ້າຮ່ວມແລ້ວ, ເຊິ່ງດົມເຂົ້າຮ່ວມໃນຖານະທີ່ເປັນລີດເດີເນາະ, ເພາະວ່າການທີ່ເຮົາຈະເຂົ້າຮ່ວມແຂ່ງຂັນໂຕນີ້ໄດ້ ເຮົາຕ້ອງມີທີມເນາະ. ໃຜທີ່ຍັງບໍ່ມີທີມກະສາມາດກົດລິງດ້ານລຸ່ມໄດ້ເນາະ ເພື່ອຈອຍມາເປັນທີມດຽວກັນໃນການເທຣດເນາະ. ເງິນລາງວັນທີ່ຈະໄດ້ຮັບໃນການເທຣດມີສູງເຖິງ 1 ລ້ານ USDT ເນາະ, ເຊິ່ງເປັນຈຳນວນເງິນທີ່ສູງຫຼາຍໃນການແຂ່ງຂັນໃນການເທຣດໃນຄັ້ງນີ້ເນາະ. ກະງ່າຍໆເລີຍເນາະ, how you can win ເນາະ, ກະງ່າຍໆວ່າ ໜຶ່ງ ເຮົາຕ້ອງຈອຍທີມ, ມີທີມ ຫຼືວ່າມັນມີແບບທີ່ເຮົາສາມາດວິນແບບໂຊໂລໄດ້ເນາະ, ຫຼືວ່າອາດຈະເປັນບູສເຕີບໍ ເອົາມາໃສ່ຕ່າງໆ. ອັນນີ້ກະຈະເປັນອີກສິດທິພິເສດໜຶ່ງທີ່, ອັນນີ້ຈະເປັນສິດທິພິເສດອັນໜຶ່ງທີ່ສາມາດໃຫ້ເຮົາເຮັດເທສຕ່າງໆ ແລ້ວກະມີສ່ວນຫຼຸດມີຫຍັງໄປເນາະ. Trading Competition ອັນນີ້ກໍຈະເປັນຕອນນີ້ເນາະ ຜູ້ມີຢູ່ປະມານ 800,000 ແຕ່ວ່າເປົ້າມັນກໍຄື 1 ລ້ານ USDT ເນາະ. Volume Required ກໍຄື Volume ທີ່ຕ້ອງການໃນການເທຣດ ກໍປະມານ 30,000 USDT ເນາະ. ຖາມວ່າ 30,000 ຍາກບໍ່? ຖ້າເຮົາໃສ່ Leverage ເທຣດແປັບດຽວ 30,000 ກໍໄດ້ເລີຍເນາະ. ສົມມຸດເຮົາໃຊ້ Leverage 50x 20x ເຮົາໃຊ້ໄປ 100 ຫຼຽນ, ເຮົາເທຣດແປັບດຽວມັນກໍໄດ້ລະ 30,000 ອໍເດີໜຶ່ງສອງອໍເດີເນາະ. ແລ້ວອີກເງື່ອນໄຂໜຶ່ງທີ່ຕ້ອງການກໍຄື ໃນບັນຊີຂອງຄົນທີ່ຈະເຂົ້າຮ່ວມແຄມເປນນີ້ຕ້ອງມີ 200 USDT ເນາະ. ແລ້ວກະຈະມີໃນການເຂົ້າໄປ Popular Team Leader ອີ່ຫຍັງຕ່າງໆເນາະ, Leader of New Trader ມັນກໍຈະມີໂທຟີມີຫຍັງໃຫ້ເຮົາເນາະ ແລະ ມັນຈະມີແຕ່ລະຮອບ ຄືອັນນີ້ກໍຈະເປັນທີມຂອງດົມເອງເນາະ, ເຊິ່ງທີມຂອງເຮົາມີຊື່ວ່າ Crypto Wizard ເນາະ. ຖ້າໃຜຢາກຈອຍເນາະ ກໍສາມາດເຂົ້າມາຈອຍກັນໄດ້ ຄືທີ່ເວົ້າເລີຍເນາະ, ລິງຢູ່ດ້ານລຸ່ມ. ແລ້ວແຄມເປນມັນເປັນຈັ່ງໃດ? ມັນແບ່ງກັນຈັ່ງໃດ? ເຊິ່ງ 1 ລ້ານໂດລາ ບໍ່ແມ່ນວ່າທີມໜຶ່ງຈະໄດ້ເລີຍເນາະ, ເຊິ່ງມັນຈະມີການແບ່ງກັນ ກໍຈະເປັນພູໃຫຍ່ໆຫັ້ນແຫຼະ, ເປັນເງິນກ້ອນໃຫຍ່ທີ່ເອົາມາແຂ່ງກັນເທຣດ ແລ້ວກໍມາແບ່ງ ຄືທັອບ 10 ຄືທຸກຄົນຈະເຫັນນີ້ເນາະ, ທັອບ 10 ມັນກໍຊິໄດ້ປະມານນີ້ ປະມານນີ້. ເຮົາກໍຊິເຫັນເນາະວ່າ ແຕ່ລະທີມ ຖ້າທີມເຮົາສາມາດເທຣດ ແລ້ວກໍໄປຕິດທັອບ 10 ໄດ້ ເຮົາກໍຊິໄດ້ສ່ວນແບ່ງຈາກ 1 ລ້ານ USDT ນີ້ເນາະ. ອັນນີ້ກໍຈະເປັນໄທມລາຍໃນການເຂົ້າໄປ register ອີ່ຫຍັງຕ່າງໆເນາະ, ເຊິ່ງວັນທີ 20 ເຂົາເຈົ້າເລີ່ມ register team leader ກໍເປັນການສ້າງທີມຂອງຕົວເອງ. ເຂົາເຈົ້າເລີ່ມຕັ້ງແຕ່ວັນທີ 20 ເນາະ ຈົນຮອດວັນທີ 27 ກໍຄືໝົດກຳນົດໃນການສ້າງທີມຂອງຕົວເອງເນາະ, ກໍຄືຕອນນີ້ ມື້ນີ້ໝົດກຳນົດແລ້ວເນາະ. ແລ້ວວັນທີ 27 ຫາວັນທີ 15 ນີ້ເນາະ ທຸກຄົນສາມາດເຂົ້າໄປຈອຍໄດ້ວ່າ ຢາກຈອຍທີມໃຜຈັ່ງໃດ ສາມາດເຂົ້າໄປຈອຍໄດ້ເລີຍ ເພື່ອທີ່ຈະເລີ່ມໃນການແຂ່ງຂັນໃນການເທຣດເນາະ. ກະຈະເປັນຕັ້ງແຕ່ວັນທີ 27 28 ຊະເນາະ, ເລີ່ມຕັ້ງແຕ່ 28 ຫາວັນທີ 15 ເຊິ່ງມີເວລາກະຫຼາຍຢູ່ເນາະ. ທີ່ເຮົາຈະເຂົ້າໄປເລືອກທີມເພື່ອທີ່ຈະເຂົ້າໄປແຂ່ງຂັນໄດ້ເນາະ. ແລ້ວໄລຍະເວລາໃນການແຂ່ງຂັນເນາະ ເຊິ່ງການແຂ່ງຂັນເນາະ ມັນຈະມີຫຼາຍໆສະໄຕ ເຊິ່ງຫຼັກໆກໍຈະມີສອງສະໄຕເນາະ ສະໄຕແບບລາງວັນເປັນທີມກັບລາງວັນສ່ວນບຸກຄົນ. ຖ້າທີມເຮົາເຮັດດີ ເຖິງເຮົາເທຣດບໍ່ດີ ແຕ່ວ່າທີມເທຣດດີເນາະ ເມື່ອຕິດທັອບ 10 ເຮົາກໍຊິໄດ້ລາງວັນ. ແຕ່ວ່າເຮົາເທຣດດີ ທີມກໍເທຣດດີ ເຮົາກໍຈະໄດ້ສອງເດ້ງເລີຍເນາະ ເພາະວ່າມັນຈະມີຂອງທີມ ແລ້ວກໍ individual leaderboard ເນາະ ໃຫ້ກັບເຮົາ ຕັ້ງແຕ່ວັນທີ 8 ເດືອນທັນວານີ້ເນາະ ຈົນເຖິງວັນທີ 21 ອັນນີ້ເປັນມື້ທີ່ເລີ່ມແຂ່ງຂັນໃນການເທຣດເນາະ. ເຊິ່ງວັນທີ 8 ນີ້ຕ້ອງໄດ້ເລີ່ມເທຣດກັນແລ້ວເນາະ ຈົນຮອດວັນທີ 21 ເດືອນທັນວາ ກະຊິໄດ້ສະຫຼຸບຜົນເນາະວ່າ ໃຜທີ່ຕິດທັອບຈັ່ງໃດ ໃຜເປັນຜູ້ຊະນະ ອີ່ຫຍັງນີ້ເນາະ. ແລ້ວລາງວັນທີ່ຈະມອບໃຫ້ເນາະ ກະຕັ້ງແຕ່ວັນທີ 21 ໄປເລີຍເນາະ ເຊິ່ງຄາດຄະເນວ່າຈະໃຊ້ເວລາ 30 ມື້ໃນການແຈກຍ້າຍລາງວັນເຂົ້າໃຫ້ແຕ່ລະຄົນເນາະ. ເຊິ່ງມັນອາດຈະໄວກວ່ານີ້ ແຕ່ວ່າເຂົາເຈົ້າບອກວ່າ within ນີ້ເນາະ ກໍຄືພາຍໃນ 30 ມື້. ເຊິ່ງທຸກຄົນສາມາດເຂົ້າໄປເບິ່ງຂໍ້ມູນເພີ່ມເຕີມໄດ້ ແລ້ວກະຢາກຮູ້ລາຍລະອຽດໂຕໃດ ກະສາມາດທັກມາຖາມດົມໄດ້ເນາະ ສຳລັບໃຜທີ່ຢາກເຂົ້າຮ່ວມໃນການແຂ່ງຂັນເນາະ. ເຊິ່ງກະຕິກາໃນການເຂົ້າຮ່ວມ ຢ້ຳອີກຄັ້ງເນາະ ກະຕິກາກໍຄື ເຮົາຕ້ອງມີເງິນໃນພອດ OKX ຂອງເຮົາ 200 USDT ເນາະ ແລ້ວເທຣດໃຫ້ມັນມີວອລຸ່ມຢູ່ປະມານ 30,000 ເຊິ່ງ 30,000 ນີ້ ດົມວ່າກົດໄມ້ໜຶ່ງສອງໄມ້ກໍໄດ້ແລ້ວເນາະ 30,000 USDT ວອລຸ່ມເນາະ ມັນບໍ່ແມ່ນຈຳນວນເງິນ ແຕ່ມັນເປັນວອລຸ່ມທີ່ເຮົາເທຣດເນາະ. ອັນນີ້ກໍຈະເປັນສິ່ງທີ່ເຮົາ ເງື່ອນໄຂທີ່ເຮົາຕ້ອງກຽມໄວ້ ເພື່ອທີ່ເຮົາຈະເຂົ້າມາໃນການແຂ່ງຂັນໂຕນີ້ໄດ້ເນາະ. ໂອເຄ ອັນນີ້ກໍຈະເປັນລາຍລະອຽດຂອງງານຈັດການແຂ່ງຂັນໃນການເທຣດທົ່ວໂລກເນາະ. ສຳລັບໃຜທີ່ສົນໃຈຢາກເຂົ້າຮ່ວມທີມດຽວກັນ ລິ້ງຢູ່ລຸ່ມເນາະ ດົມແປະລິ້ງໄວ້ໃຫ້ແຫຼະ. ແລ້ວບໍ່ເຂົ້າໃຈບ່ອນໃດ ບໍ່ຮູ້ບ່ອນໃດ ກໍສາມາດຄອມເມັນມາຖາມ ຫຼືວ່າທັກມາຖາມກໍໄດ້ເນາະ. ແລ້ວພົບກັນໃໝ່ຢູ່ໃນການແຂ່ງຂັນເທຣດເນາະ.